ໄປຮັບຈ້າງເກັບກາເຟ ໃຜຈ້າງແມ່ກໍໄປ. ດຽວນີ້ກາເຟບໍ່ທັນສຸກຫຼາຍ ໄດ້ມື້ໜຶ່ງ 10 ໂລ 20 ໂລ ພໍໄດ້ຊື້ເຂົ້າກິໂລກິນ. ອ້າຍບອກວ່າ ນ້ອງເອີຍ ເຮົາໄດ້ເງິນລາງເທື່ອລູກເຕົ້າເຮົາລ້ຽງບໍ່ກຸ້ມບໍ່ເກືອ ໄປເຂົ້າສັງຄົມຢູ່ນີ້ສາ ສະໝັກໃຈ ເພິ່ນວ່າ. ແມ່ກໍເລີຍວ່າຟັງຄວາມອ້າຍຫັ້ນ ກໍເລີຍໄປ. ພີ່ນ້ອງຊິລ້ຽງເຮົາກໍແມ່ນຢູ່ດອກ ບັດເຮົາເຖົ້າເດ້ ເພິ່ນວ່າ. ກໍເລີຍແມ່ຫັ້ນຕັດສິນໃຈໄປເຂົ້າ. ແມ່ລະສະໝັກໃຈ ບໍ່ມີກໍຫາຮັບຈ້າງ ໄດ້ເງິນທໍ່ໄປໃຫ້ຫົວ ແຕ່ລະເດືອນແມ່ກໍໄປໃຫ້ ບໍ່ໄດ້ໃຊ້ກິນ ແມ່ຍັງອົດ. ແມ່ຕັດສິນໃຈແລ້ວລະ ສະໝັກໃຈຢູ່ແລ້ວ ວ່າຊັ້ນໆເນາະ. ບາງສ່ວນໃຜກໍວ່າບໍ່ມີເງິນຊິເຂົ້າ ແມ່ນ ແມ່ກໍຊວນຢູ່ ພີ່ນ້ອງບໍ່ຢາກເຂົ້າບໍ່ ບໍ່ ເພິ່ນວ່າ ດຽວນີ້ນັ້ນຫາເງິນຫັ້ນໄດ້ຢູ່ ວ່າບັດເຖົ້າຕິ ເພິ່ນວ່າ ຫາເງິນບໍ່ໄດ້ ຊິໄດ້ໃຫ້ຈັ່ງໃດ ພວກເພິ່ນຊິບໍ່ອັນນັ້ນບໍ່ ວ່າ ຈັ່ງວ່າແລ້ວ ວ່າສ່ຽງເອົານັ້ນແຫຼະ ຂອງສະໝັກໃຈເອງຢູ່ແລ້ວ ວ່າ. ແຕ່ກີ້ກໍຍັງຜົວເດ້ ລາວປ່ວຍລາວໂຊ 6-7 ປີ ຜົວລາວ ດິນດອນຮົ້ວສວນແຕ່ກີ້ກໍມີຢູ່ ມັນບໍ່ຫຼາຍ ກໍເລີຍຂາຍປົວຜົວຫັ້ນ ຈົນລາວໝົດຊີວິດ. ແມ່ເຂົ້າພັກສະໝັກໃຈເອງ ຍ້ອນຄວາມທຸກນັ້ນແຫຼະ. ລາວເປັນເບົາຫວານ ທັງລາວເປັນເສັ້ນຕີບເສັ້ນຕັນແດ່ ມາຂາຍຢາສະໝຸນໄພ ວ່າກິນຫັ້ນດີ ຈັ່ງໃດກໍດີ ແຮງກິນແຮງລາວຫ່ຽວ ແຮງກິນແຮງຫ່ຽວ ໄດ້ທິດໜຶ່ງທິດປາຍລາວກໍເສຍ. ແມ່ກໍດີມົກດີໃຈແລ້ວ ໄດ້ເຂົ້າປະກັນສັງຄົມ ເພື່ອອາໄສລູກຫຼານນີ້ແຫຼະ ຍາມໄປຍາມມາເຮັດຫຍັງບໍ່ທ່ວງບໍ່ທັນນີ້ແຫຼະ 9,990,000 ພັນ ແມ່ກໍໄດ້ແລ້ວ ແລ້ວກໍເຮັດບຸນກິນທານຜົວ ແລ້ວກໍໝົດ ຍັງບໍ່ພໍ ຢືມພີ່ຢືມນ້ອງ ຊຸມື້ນີ້ກໍຍັງຫາຮັບຈ້າງແທນນະ ຍັງ 30 ປາຍລ້ານບໍ່ຕິດໜີ້. ດີໃຈຫຼາຍໄດ້ເຂົ້າປະກັນໄພນີ້ ໜຶ່ງ ສົມມຸດວ່າແມ່ກໍທຸກຍາກ ຖ້າເປັນຈັ່ງໃດມາກໍອາໄສໃຜເພິ່ງກໍໄຄແດ່ ກໍແມ່ຢາກເຂົ້າຫັ້ນນາ ຢ້ານເກີດອຸບັດຕິເຫດແນວໃດ ແມ່ບໍ່ມີ ພໍໄດ້ອາໄສໃຜເພິ່ງ ປະກັນໄພເຮົາເບິ່ງແຍງ. ສ່ຳຊົ່ວຊີວິດແມ່ແຫຼະເນາະ ຄິດວ່າຊິເຂົ້າເລີຍຊົ່ວຊີວິດນັ້ນແຫຼະ.